ຊິມາສະເໜີການປະສົມພັນປາໄນແບບເຄິ່ງທຽມເຄິ່ງທຳມະຊາດ. ອຸປະກອນທີ່ເຮົາໃຊ້ມີຄື ຂັ້ນຕອນຕໍ່ໄປແມ່ນການຄັດເລືອກປາພໍ່ແມ່ພັນເພື່ອມາປະສົມພັນ. ປາໄນຜູ້ພ້ອມປະສົມພັນ ລຳໂຕຂອງມັນຈະຊາ, ຂີ້ຫູນີ້ຈະຊາ ແລະ ເວລາເຮົາຮີດເບິ່ງບ່ອນອະໄວຍະເພດເບົາໆ ຈະມີນ້ຳເຊື້ອສີຂາວຂຸ້ນໄຫຼອອກມາ ຖືວ່າຕົວຜູ້ນີ້ພ້ອມປະສົມພັນ. ລັກສະນະຂອງຕົວແມ່ ລຳໂຕຈະສັ້ນ ປ້ອມກວ່າຕົວຜູ້ ແລະ ໜ້າທ້ອງຈະແບນລາບອອກ, ໜ້າທ້ອງຈະແບນລາບອອກ ແລະ ລຳໂຕຂອງຕົວແມ່ຈະມື່ນ, ຂີ້ຫູຈະມື່ນ ຖືວ່າຕົວແມ່ພ້ອມປະສົມພັນ. ເວລາເຮົາຈັບເບິ່ງໜ້າທ້ອງເບົາໆ ໜ້າທ້ອງຈະອ່ອນນຸ້ມ, ໜ້າທ້ອງຈະອ່ອນນຸ້ມ. ການຊົ່ງນ້ຳໜັກປາພໍ່ແມ່ພັນ ເພື່ອຈະມາຄິດໄລ່ຢາ. ປາພໍ່ແມ່ພັນ 1 ກິໂລ ເຮົາຈະໃສ່ຢາໂມຕິລຽມ 1 ເມັດ, ຢາຊິນນາແຟັກ ເຮົາຈະໃສ່ຢູ່ 0.15 ຊີຊີ. ເຮົາໃສ່ຢາໂມຕິລຽມແລ້ວ ເຮົາກໍບົດຢາໂມຕິລຽມໃຫ້ມັນແຫຼກ ແລ້ວເຮົາກໍນຳເອົາຢາຊິນນາແຟັກ ຕົວທີ່ເຮົາເຈືອຈາງແລ້ວ 0.15 ຊີຊີ ແລ້ວເຮົາກໍເອົາມາດູດເອົານ້ຳກັ່ນ ຫຼືວ່ານ້ຳເກືອທີ່ເຮົາກຽມໄວ້ຫັ້ນ ເຮົາຈະໃສ່ຢູ່ 85 ໄມໂກ ຫຼືວ່າ 0.85 ຊີຊີຫັ້ນ. ທຸກໆຄັ້ງການຄິດໄລ່ຢາແມ່ນປາຜູ້ ແມ່ນຈະເຄິ່ງໜຶ່ງຂອງປາແມ່. ຖ້າວາງປາແມ່ຢູ່ 20 ຕົວຜູ້ຈະຖືກຢູ່ 10. ຈຸດສັກນີ້ ຫຼືເກັດນີ້ ສັກຫຼືເກັດ ຫຼືວ່າກ້າມຊີ້ນຂ້າງນີ້ ແລ້ວກໍສັກຂີ້ຫຼັງນີ້ ກ້ອງຂີ້ ອັນນັ້ນ ຫາງນີ້ ແລ້ວກໍສັກຂີ້ຫູນີ້ ຈຸດຂີ້ຫູນີ້. ແຕ່ວ່າຈຸດນີ້ມັນຕ້ອງໄດ້ໃຊ້ຄວາມຊຳນານ. ຖ້າຫາກວ່າເຮົາເຈົ້າເອົາເຂັມເຂົ້າເລິກເກີນໄປ ມັນຈະໄປຖືກຕັບ ຖືກອັນນັ້ນ ມັນຈະເຮັດໃຫ້ມັນຊ້ຳເລືອດ ແລະ ເຮັດໃຫ້ປາຕາຍໄດ້. ຕ້ອງໃຊ້ຄວາມຊຳນານ. ສ່ວນຫຼາຍເຮົາຈະສັກຢູ່ຫຼືເກັດນີ້ ເກັດທີສາມ ຫຼືເກັດທີສາມນີ້. ແລ້ວກໍຂີ້ຫາງນີ້ ມັນຈະມີຮູ ມັນຈະມີຮູ ມັນສອດເຂັມເຂົ້າໄປຢູ່ຮູນີ້ ແລ້ວກໍສີດຢາເຂົ້າໄປນີ້. ລັກສະນະຂອງໄຂ່ປາໄນ ມັນຈະເປັນໄຂ່ຈົມຕິດວັດຖຸ. ປາໄນ 1 ກິໂລຈະໃຫ້ໄຂ່ຢູ່ປະມານ 70,000 ໜ່ວຍ. ເຮົາສັກຢາປາຜູ້ປາແມ່ແລ້ວ ເຮົາກໍນຳເອົາປາຜູ້ປາແມ່ມາປ່ອຍໃສ່ອ່າງປະສົມພັນທີ່ເຮົາກຽມໄວ້ຫັ້ນ ແລ້ວປະມານ 5 ຫາ 6 ຊົ່ວໂມງ ປາຜູ້ປາແມ່ຈະໄລ່ກ່ຽວພາລາສີກັນ ແລ້ວໄຂ່ປາຜູ້ປາແມ່ຈະອອກມາຕິດໃສ່ກັບຮັງໄຂ່ທີ່ເຮົາກຽມໄວ້ຫັ້ນ ແລ້ວມື້ອື່ນເຊົ້າເຮົາກໍຍ້າຍຮັງໄຂ່ໄປຟັກໃສ່ໜອງອະນຸບານທີ່ເຮົາກຽມໄວ້ ແລ້ວກໍຍ້າຍປາຜູ້ປາແມ່ອອກ. ມາຮອດນີ້ ການນຳສະເໜີການປະສົມພັນປາໄນແບບເຄິ່ງທຽມເຄິ່ງທຳມະຊາດຂອງຂ້າພະເຈົ້າກໍໄດ້ສິ້ນສຸດລົງແລ້ວ. ຖ້າຫາກຊາວກະສິກອນທ່ານໃດສົນໃຈ ສາມາດມາຕິດຕໍ່ພົວພັນທີ່ສູນຄົ້ນຄວ້າການປະມົງຂອງພວກເຮົາ. ຂໍຂອບໃຈ.